ອາບນ້ຳແລ້ວເນາະ ສອງຄົນນີ້ເນາະ. ຄັກໆໆ ສະບາຍດີເດີເບິ່ງ ສະບາຍດີເວີຍ ສະບາຍດີ ນົກໄປ ນົກ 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 ສະບາຍດີ. ລືມແລ້ວຫວາ ລືມແລ້ວຫວາ. ສະບາຍດີຕິ ສະບາຍດີ ສະບາຍດີ. ມາກາງຄືນລາວກໍອາບນ້ຳຢູ່ເດີພີ່ນ້ອງເດີ. ເຫັນ FC ເພິ່ນວ່າມື້ນັ້ນ ຕອນພວກເອື້ອຍຢືມເງິນຫັ້ນ ຢືມເງິນທະນາຄານຫັ້ນ ທະນາຄານບໍ່ໃຫ້ຈ້ຳອີ່ຫຍັງບໍ່? ບໍ່. ລາວບໍ່ໃຫ້ຈ້ຳອີ່ຫຍັງເລີຍບໍ່? ບໍ່ ບໍ່ໄດ້ຈ້ຳອີ່ຫຍັງ. ພວກເອື້ອຍເລີກກັນກັບຜົວຫັ້ນຍ້ອນອີ່ຫຍັງ? ຕອນເຂົາເຈົ້າປະກັນຫັ້ນນະ ເປັນແບບ ເພິ່ນກໍບໍ່ເຮັດວຽກເຮັດການເຮັດງານ ແບບເປັນປີ ບໍ່ເຮັດວຽກເຮັດງານ ຫາເງິນອີ່ຫຍັງກໍບໍ່ໃຫ້. ແບບວ່າໄດ້ເງິນແລ້ວກໍບໍ່ໃຫ້ເຈົ້າບໍ່? ແມ່ນ ບໍ່ໃຫ້ ເອົາໄປກິນເບິດ. ເຮົາບໍ່ໄດ້ຮຽນບໍ່? ອອກ ອອກແລ້ວ ບໍ່. ພີ່ນ້ອງເອີຍ ກາບທັກທາຍສະບາຍດີເດີພໍ່ແມ່ພີ່ນ້ອງເນາະ ບໍ່ວ່າຊິຢູ່ພາຍໃນ ຫຼືວ່າຕ່າງປະເທດ ກະຍິນດີຕ້ອນຮັບເຂົ້າສູ່ຊ່ອງບ່າວໂກ ຊົນນະບົດ ສປປ ລາວເນາະ ພີ່ນ້ອງເນາະ. ມາມື້ນີ້ກໍມາຄ່ຳພີ່ນ້ອງເອີຍ ຕໍ່ຈາກ EP ທີ່ແລ້ວເນາະ. ຊ່າງວ່າຕູນ ສະບາຍດີກ້ອງນະ. ສະບາຍດີເດີ ສະບາຍດີເດີ. ຕັດຄລິບຢູ່ ຕັດຄລິບນ້ອງ ຕັດຄລິບບໍ່? ແມ່ນ. ຕັດຄລິບນ້ອງສາລີບໍ່? ແມ່ນໆໆ ຢ່າລືມເຂົ້າໄປເບິ່ງແດ່ເດີເນາະ ຊ່ອງບ່າວຕູນ ຊ່ອງນ້ອຍໆ. ດຽວເຮົາຊິເຂົ້າໄປທັກທາຍນ້ອງສາລີຢູ່ໃນເນາະ ພີ່ນ້ອງເນາະ. ທັງແມ່ເຈົ້າຫັ້ນແຫຼະ ບໍ່ໄດ້ໄປ. ສະບາຍດີແດ່ ສະບາຍດີເບິດສູ່ຜູ້ສູ່ຄົນເດີ. ໂດຍ ປ້າ ເຫຼືອມຕາບໍ່ບັດນີ້? ໄປ ແມ່ເຈົ້າຢູ່ໃນບໍ່? ໂດຍ ໄປໆ ເຂົ້າໃນເລີຍ ໃຫ້ນ້ອງເຂົ້າ ເຂົ້າໃນ ທັກທາຍເພິ່ນກ່ອນ. ສະບາຍດີເດີ. ໂດຍ ພຸ້ນ ແມ່ເຖົ້າຢູ່ຫັ້ນ ພໍ່ເຖົ້າເດ້? ພໍ່ເຖົ້າເດ້? ພໍ່ເຖົ້າໄປໃສແຫຼະ? ນອນແລ້ວບໍ່? ຖ້າແລ້ວນອນແລ້ວບໍ່ເປັນຫຍັງ? ບໍ່ ໄປຫຼິ້ນ. ອໍ ເບິ່ງ ໄປຖ່າຍ. ຂໍຕັ້ງກ່ອນ ອຶບ ມານັ່ງ ນ້ອງເອີຍ ມາອັບເດດຂ່າວສານ. ສະບາຍດີ ສະບາຍດີ. ໂດຍ ມາແຕ່ໃສ? ມາແຕ່ໄປຖ່າຍ. ອໍ ໄປຖ່າຍໜັກ. ອາບນ້ຳແລ້ວເນາະ ສອງຄົນນີ້ເນາະ. ຄັກໆໆ ສະບາຍດີເດີເບິ່ງ ສະບາຍດີເວີຍ ສະບາຍດີ. ນົກໄປ ນົກ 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 ສະບາຍດີ. ລືມແລ້ວຫວາ ລືມແລ້ວຫວາ. ສະບາຍດີຕິ ສະບາຍດີ ສະບາຍດີ. ມາກາງຄືນລາວກໍອາບນ້ຳຢູ່ເດີພີ່ນ້ອງເດີ ນ້ອງໆ ລາວກໍອາບນ້ຳຢູ່ເນາະ. ອາບນ້ຳແລ້ວເນາະ ບັດນີ້ເນາະ. ແມ່ນ. ກິນແລ້ວບໍ່ເຂົ້າແລງນີ້? ຍັງ. ນ້ອງໆ ນີ້ຍັງບໍ່? ຍັງ. ແລ້ວຍັງບໍ່ທັນ ຂ້ອຍກໍມາຄ່ຳຄືກັນ ມາແຕ່ຫາດຫຼົກອັນນັ້ນ. ມາແຕ່ໃສ? ແນວກາເຟ ເບຍກາເຟ. ແມ່ນ. ໄປປູກຢູ່ໃສບັດນີ້? ຢູ່ສວນເພິ່ນ ຢູ່ພູ. ຊິໄປປູກຢູ່ສວນບໍ່? ແມ່ນ. ຢູ່ພູພຸ້ນ. ມາມື້ນີ້ມາຄ່ຳພີ່ນ້ອງເອີຍ ປີ ປາດໂທ້. ບັດນີ້ມື້ໃດໄປຈະເຮັດອັນນັ້ນ ໂຕອັນນັ້ນ ທາງລຽບຮ້ອຍແລ້ວ ໂຕຫຼົກອັນນັ້ນເດ້. ເບິ່ງສາກໂທລະສັບກ່ອນ. ຈ້າ ກົດກໍໄດ້. ໂທລະສັບໃຜນີ້? ໂທລະສັບອ້າຍຢູ່ເທິງ. ອໍ ລາວມາສາກຢູ່ນີ້ບໍ່? ລາວບໍ່ມີໃຜມາສາກຢູ່ນີ້. ດຽວສາກໂທລະສັບກ່ອນ ແບັດເບິດແຮງ. ສາກ ສາກເລີຍລູກ ບໍ່ເປັນຫຍັງ. ແບັດເບິດ ບໍ່ໄດ້ ອັນນີ້ຊະ ໄປລົງຄລິບຊ້ຳ ລົງຄ່ຳພຸ້ນແຫຼະບາດນີ້ ມືດຕື້ໆ ພຸ້ນນະ. ໂດຍ ໂດຍ. ໂອ້ ໄປສວນເນາະມື້ນີ້ເນາະ. ແມ່ນ. ບັດນີ້ພໍ່ເຖົ້າລາວເຮັດຢູ່ບໍ່ໂຕນັ້ນ? ໂຕໃດ? ໂຕນັ້ນແລ້ວແລ້ວເນາະ ສ່ຳນັ້ນແລ້ວເນາະ. ແລ້ວ. ກໍສ່ຳນັ້ນແຫຼະ ເພາະວ່າມັນຫຼາຍແລ້ວເດ້. ມີແຕ່ບັດນີ້ຖ້າເບິ່ງບໍ່ຕຽງລາວມາ. ໂດຍ. ມື້ອື່ນມື້ຮືນີ້ບໍ່ລະຊິມາ ເພາະວ່າເຮືອນນ້ອງເດີມລະກະແລ້ວແລ້ວເດ້. ໂດຍ ໂດຍ. ເຂົາເຮັດຢູ່ຫັ້ນແລ້ວລະ ບໍ່ສາມາດແລ້ວ ມີແຕ່ຄັນໄດຊື່ໆ ຍັງແຕ່ຄັນໄດ ຖ້າມາແລ້ວມີແຕ່ມື້ວັນສຸກພຸ້ນແຫຼະ ເຂົາຊິຂຶ້ນ ເຂົາຊິຂຶ້ນທາງເຮືອນນ້ອງເດີມຫັ້ນ. ໂດຍ ໂດຍ. ກິນແລ້ວເນາະເຂົ້າ ຫຼືວ່າຍັງ? ກິນ. ຍັງບໍ່? ຍັງ. ພວກລູກຂ້ອຍນີ້ຍັງ. ພວກລູກຈະຍັງ. ເຂົ້ານີ້ກິນເລີຍ. ສອງສາມກຳກໍພໍ. ເຂົ້າໄປ. ບໍ່ ຢາກປານໃດ. ຊ່ວງນັ້ນເນາະ ເພິ່ນ ບໍ່ຢາກລົງ ບໍ່ມີອາຫານ. ບັດນີ້ພວກເອື້ອຍກະມີແຕ່ເຮັດສວນບໍ່ທາງພຸ້ນ? ສວນໃຜຈະເຮັດຢູ່ຫັ້ນ? ສວນກາເຟ. ຊິເຮັດຂອງເອງ. ຂອງເຈົ້າເອງບໍ່? ແບບກຳລັງໄປຫາເບ້ຍກາເຟ. ເຫັນ FC ເພິ່ນວ່າມື້ນັ້ນ ຕອນພວກເອື້ອຍຢືມເງິນຫັ້ນ ຢືມເງິນທະນາຄານຫັ້ນ ທະນາຄານບໍ່ໃຫ້ຈຳອີ່ຫຍັງບໍ່? ບໍ່. ລາວບໍ່ໃຫ້ຈຳອີ່ຫຍັງເລີຍບໍ່? ບໍ່ ບໍ່ໄດ້ຈຳອີ່ຫຍັງ. ໜຶ່ງສອງມາແລ້ວຢືມບໍ່ໄດ້ ບໍ່ຫານ. ແນວນັ້ນ ເບິດແລ້ວກາເຟ. ອັນນີ້ແທນເບິດແລ້ວບໍ່ດຽວນີ້? ຍັງ. ຍັງເທົ່າໃດໃຫ້ທະນາຄານ? 10 ລ້ານ. 10 ລ້ານ. ຍັງບໍ່ທັນໄດ້ໃຫ້ເນາະ. ປານນີ້ຕອນນັ້ນຜົວເຈົ້າບໍ່ຢືມ ຫຼືວ່າເຈົ້າຢືມ? ແບບຢືມນຳກັນ. ໄປນຳກັນບໍ່? ແບບພ້ອມນຳກັນ ແບບເນາະ ຊ່ວງຫັ້ນເພາະວ່າຢາກໄດ້ດິນ ແບບພ້ອມຢືມນຳກັນ. ຊ່ວງນັ້ນຢາກໄດ້ດິນກໍເລີຍໄປເອົານຳກັນ. ແມ່ນ. ບັດນີ້ຜູ້ໃດອີກຊິໃຊ້ບັດນີ້? ແບ່ງກັນໃຊ້ບໍ່ ຫຼືວ່າແນວໃດ? ຍັງບໍ່ທັນຮູ້ ເພາະວ່າຍັງຖາມເພິ່ນກໍເພິ່ນບໍ່ຕອບ. ເພິ່ນບໍ່ຕອບເຈົ້າ. ແມ່ນ ຂ້ອຍກໍຢາກຮູ້ວ່າເຮົາແບ່ງກັນໃຊ້ບໍ່ ແນວໃດ. 10 ລ້ານຖ້ວນເລີຍບໍ່? ແບບໄປເຊັນໃຫ້ແລ້ວ ແຕ່ບັດເຂົາມາເກັບດອກເບ້ຍອີກກໍບໍ່ໄດ້ໃຫ້. ເຂົາໄລ່ຕໍ່ອີກບໍ່ ເຊັນ. ມັນຈະມີເປີເຊັນມັນນຳເດ້ ດອກເບ້ຍມັນ ແມ່ນເປີເຊັນດອກເບ້ຍມັນ. 10 ລ້ານປາຍບໍ່ ຫຼືວ່າຖ້ວນເລີຍ? ຖ້ວນ 10 ຖ້ວນ. 10 ຖ້ວນນັ້ນຈະແບ່ງກັນໃຊ້ຈ່າຍຫັ້ນນະ ໃຜຊິໃຊ້ກ່ອນ ຄົນລະ 5 ລ້ານ. ແມ່ນ. ຜູ້ໃດແລ້ວກ່ອນກະແລ້ວ ສະບາຍ ບໍ່ເປັນອິດສະຫຼະແຫຼະ. ບັດນີ້ຜົວໂຕຜູ້ນັ້ນຈະເອົາເມຍໃໝ່ແລ້ວບໍ່ ຫຼືວ່າຍັງ? ຍັງ. ລະຍັງບໍ່ທັນເອົາ. ຍັງ. ໃບຢ່າຮ້າງກໍບໍ່ທັນເຮັດແລ້ວເນາະ. ຍັງ. ໃບຢ່າຮ້າງກໍບໍ່ທັນເຮັດ ບັດນີ້ຍາກໂຕນັ້ນແຫຼະ. ບັດລາວຫັ້ນຢາກຄືນດີບໍ່ ເຂົາເຈົ້າເລີຍແນວໃດ? ໄດ້ຍິນຂ່າວເຂົາວ່າລາວຢາກຄືນດີ. ຢາກຄືນດີກັບເຈົ້າ. ແມ່ນ. ຢາກຄືນດີ ມັນແຕກແຍກແລ້ວເນາະ. ແຕກແຍກແລ້ວມັນຍາກແລ້ວ ບັດນີ້ຄືນດີກັນ. ບັດນີ້ອີກຢ່າງກໍຢືມທະນາຄານ ແລະໜີ້ສ່ວນຕົວເດ້ ໜີ້ສ່ວນຕົວລາວເດ້ ກໍມີຕິ ແບບລາວກໍເຄີຍໜີ້ເຂົາຕິ. ລາວເຄີຍຕິດໜີ້ກໍບໍ່ກ່ຽວນຳຂ້ອຍ. ລາວກໍບໍ່ເວົ້າວ່າກ່ຽວນຳຂ້ອຍ ລາວກໍດີຢູ່ ເລື່ອງລາວຕິດໜີ້ລາວກໍວ່າບໍ່ກ່ຽວນຳຂ້ອຍ. ຄັນເລື່ອງສ່ວນຕົວແບບຂ້ອຍຕິດໜີ້ອີກກໍບໍ່ກ່ຽວນຳເພິ່ນແບບນັ້ນ. ມີແຕ່ໃສ່ໃຜໃສ່ມັນເນາະ. ແມ່ນ. ບັດນີ້ໄປຮັບຈ້າງຢູ່ພຸ້ນ ລາວກໍຮູ້ຢູ່ຕິ ໄປຮັບຈ້າງຢູ່ບ່ອນໃດບ່ອນໃດ? ຮູ້. ແມ່ນລາວຫິວເຂົ້າແລ້ວບໍ່? ອາບນ້ຳແລ້ວພີ່ນ້ອງເອີຍ ໂຕຫອມແລ້ວເດ້ບາດນີ້ ບໍ່ຄືມື້ນັ້ນແລ້ວເດ້ ມອມແມມອັນນັ້ນ. ມື້ນີ້ມາອາບນ້ຳ ແລ້ວກໍອາບນ້ຳ ຈະໄປອາບນຳກັນແລ້ວເນາະ ເມື່ອກີ້ນະຢູ່ພຸ້ນເນາະ. ແມ່ນ. ໂອ້ ມາມື້ນີ້ມາຄ່ຳ ຢູ່ເຮືອນນ້ອງເດີມ ເພາະວ່າ ອັນນີ້ ເຮັດເຮືອນແລ້ວເດ້ຢູ່ຫັ້ນ ຊິແລ້ວແຫຼະ ຍັງແຕ່ຂັ້ນໄດຊື່ໆ ຂັ້ນໄດເຮືອນແລ້ວກໍແລ້ວບັດນີ້ ແລ້ວກໍເສັດສິ້ນພຸ້ນແຫຼະ ວັນສຸກພຸ້ນແຫຼະ. ມື້ນັ້ນບ່າວລີມາຖ່າຍບໍ່ ມື້ນັ້ນບໍ່? ມາ. ມາຖ່າຍ ບ່າວໂກກໍບໍ່ໄດ້ມາສອງມື້ແລ້ວບໍ່ ຂ້ອຍວ່າແມ່ນບໍ່? ສອງມື້ແລ້ວ ຂ້ອຍບໍ່ໄດ້ມາ ບໍ່ໄດ້ມາທາງນີ້ນີ້ ມາທາງບ້ານນີ້ ຖ້າເບິ່ງຕົວເລື່ອງດິນຫັ້ນ ເພາະວ່າມັນກໍແຄບແລ້ວ ແລ້ວກໍອີກຢ່າງກໍ ງ່າຍໆກໍຄືສຸດແລ້ວສ່ຳນັ້ນ. ສຸດ ມີແຕ່ຖ້າເບິ່ງບ່າວຕຽງລາວມາ ລາວຊິວ່າຈັ່ງໃດ ເຮົາກໍບໍ່ຮູ້ຕອນນັ້ນ ເພາະວ່າກໍສຸດສ່ຳນັ້ນແຫຼະ ພວກເຈົ້າເຮັດໄດ້ເດ້ ກໍດີແລ້ວສ່ຳນັ້ນ ແປວ່າມັນແປນໝົດແລ້ວເດ້ ມີແຕ່ໂຕກະຕໍໃຫຍ່ຫັ້ນບໍ່ໄດ້ເນາະ. ໂດຍ. ແມ່ນ. ໂຕກະຕໍໃຫຍ່ຍັງບໍ່ທັນໄດ້ ຊິວ່າຈັ່ງໃດ ເພາະວ່າງົບກໍບໍ່ທັນຮູ້ວ່າສ່ຳໃດເຂົາຊິໃຫ້ ຕາມ ອັນນີ້ກໍບໍ່ແມ່ນວ່າພວກຂ້ອຍກໍຊິຮູ້ເດ້ ພວກຂ້ອຍກໍບໍ່ໄດ້ຮູ້ວ່າເຂົາຊິໃຫ້ສ່ຳໃດ ຕາມຜູ້ຢາກເຮັດບຸນຫັ້ນນະ ວ່າຜູ້ຢາກຊ່ວຍເຫຼືອທາງນ້ອງເພິ່ນນີ້ ວ່າເຂົາຊິຊ່ວຍເຫຼືອສ່ຳໃດ ເຂົາຊິມີເມດຕາສ່ຳໃດ ສ່ຳນັ້ນແຫຼະ ທາງຜູ້ໃຫຍ່ເພິ່ນຫັ້ນ ເພາະວ່າເຮົາກໍບໍ່ໄດ້ຮູ້ວ່າເພິ່ນຊິໃຫ້ສ່ຳໃດ ຫຼາຍສ່ຳໃດ ໜ້ອຍສ່ຳໃດ ຂໍແຕ່ວ່າມີກໍດີອົກດີໃຈ. ມາເມື່ອຍຕື້ໆເລີຍພີ່ນ້ອງເອີຍ ບ່າວຕູນເພິ່ນກໍຢູ່ໃນ ເພິ່ນພວກນີ້ຫິວເຂົ້າແລ້ວບໍ່? ເອີ ມ່ວນແລ້ວບາດນີ້ ອ້າຍກັບນ້ອງ ໃສລະຜູ້ໜຶ່ງເດ້? ຜູ້ໜຶ່ງໄປໃສລະ? ໄປຫຼິ້ນ. ກໍໄດ້ເລື່ອງໃໝ່ດິລະແຕ່. ກໍເດິກໆ ເຂົາກໍມານອນນີ້ແຫຼະເນາະ. ມານອນກອງກັນ. ບັດນີ້ນ້ອງສາລີນອນໃສ ຢູ່ຫັ້ນບໍ່? ຢູ່ນີ້. ອໍ ມີຕຽງຢູ່ຫັ້ນ. ອໍ ບັດຢູ່ນີ້ບໍ່ມີໃຜ. ໂດຍ. ໂອ້ ເປັນຫ້ອງໂລ່ງເລີຍ ເປັນວ່າງເລີຍບັດ ຕຽງວ່າງ. ແຕ່ກ່ອນນ້ອງນອນຢູ່ນີ້ບໍ່? ແມ່ນ. ໂດຍ. ນອນຜູ້ດຽວບໍ່ຢູ່ນີ້ຕອນນັ້ນແມ່ນບໍ່ ຫຼືກັບນ້ອງ? ອັນນີ້ບໍ່ໝູ່ນ້ອງສາລີນະ? ໂດຍ. ອໍ ລາວບໍ່ໄດ້ຮຽນບໍ່? ອອກ. ອອກແລ້ວ? ບໍ່. ເອົາ ອອກບໍ່ ຫຼືຮຽນ? ອອກ ອອກ. ອອກ. ທາງນີ້ພີ່ນ້ອງເອີຍ ຕໍ່ ຜູ້ໜຶ່ງນອນ ຜູ້ໜຶ່ງຍັງ ຍາດຫາໝ່ອງນອນບາດນີ້ ຍາດນອນນຳແມ່ພີ່ນ້ອງເອີຍ. ໂທ້ ບໍ່ທັນກິນເຂົ້າກິນນ້ຳຊ້ຳບາດນີ້ ເອົ້າ ເປັນຫິວ. ເດ້ ຜູ້ໜຶ່ງເດ້ ໄປໃສ ໄປຫຼິ້ນບໍ່? ສົງໄສລາວໄປຫາພໍ່ ຂ້ອຍ ແຕ່ຂ້ອຍມາຂ້ອຍບໍ່ເຫັນ. ມາແຕ່ວຽກບໍ່ເຫັນເລີຍ. ເປັນ ສ່ວນຫຼາຍລາວໄປນຳພໍ່ແລ້ວເນາະ ຜູ້ນັ້ນເນາະ. ໂດຍ. ຜູ້ລາວເວົ້າພາສາລາວເປັນແດ່ນະ ຜູ້ນັ້ນແມ່ນບໍ່? ຜູ້ນັ້ນບໍ່? ໂດຍ. ເອີ. ເວົ້າມາແລ້ວກໍ ເພາະວ່າລາວເວົ້າເປັນເດ້ຜູ້ນັ້ນເດ້ ລາວເວົ້າພາສາລາວກໍໄດ້ແດ່ ເພາະວ່າມາແຕ່ລະເທື່ອເດັກນ້ອຍ ສ່ວນຫຼາຍເຂົາຍັງບໍ່ທັນໄດ້ເວົ້າລາວຫັ້ນນະ ເຂົາເວົ້າພາສາຫຼາຍກວ່າ. ມາມື້ນີ້ກໍຄອບຄົວເລີ່ມອົບອຸ່ນພີ່ນ້ອງເອີຍ ຂາດແຕ່ຢ່າງດຽວ ຂາດແຕ່ພໍ່ພີ່ນ້ອງ ກັບທີ່ຢູ່ທີ່ນອນ ຫຼືວ່າທີ່ດິນນັ້ນເອງເນາະພີ່ນ້ອງເນາະ. ມາຖ່າຍເພິ່ນ ມາຖ່າຍຕອນກາງຄືນ ນ້ອງສາລີຢູ່ບ້ານເພິ່ນ ເພາະເຮົາມາຄ່ຳເດ້ ແຕ່ເຮືອນນ້ອງເດີມ ກໍເລີຍມາຖ່າຍເພິ່ນໜ້ອຍໜຶ່ງ ອັບເດດຂ່າວສານໃຫ້ຜູ້ໃຫຍ່ໃຈບຸນເພິ່ນເນາະ ໄດ້ຮັບຊົມເນາະພີ່ນ້ອງເນາະ ບໍ່ວ່າທີ່ຢູ່ຝັ່ງລາວ ຫຼືວ່າຝັ່ງໄທ ກໍຮັບຊົມໄດ້ພີ່ນ້ອງເອີຍ. ເລື່ອງທີ່ບ້ານນ້ອງສາລີນັ້ນແຫຼະ ເພາະວ່າເຂົາເຈົ້າກໍອັບເດດຢູ່ ພວກທີມງານເຮົາກໍມາຖ່າຍຢູ່ ມາຖ່າຍເລື້ອຍໆ ມາເບິ່ງເນາະ. ເອີ ໂຕ ຕອນທຳອິດ ຕອນທີ່ວ່າພວກເອື້ອຍເລີກກັນກັບຜົວຫັ້ນ ຍ້ອນອີ່ຫຍັງ? ຕອນເຂົາເຈົ້າປະກັນຫັ້ນນະ. ເປັນແບບ ເພິ່ນກໍບໍ່ເຮັດວຽກເຮັດການເຮັດງານ ແບບ ແບບເປັນປີ ບໍ່ເຮັດວຽກເຮັດງານ ຫາເງິນອີ່ຫຍັງກໍບໍ່ໃຫ້. ແບບວ່າໄດ້ເງິນແລ້ວກໍບໍ່ໃຫ້ເຈົ້າບໍ່? ແມ່ນ ບໍ່ໃຫ້ ເອົາໄປກິນເບິດ. ເພິ່ນເອົາໄປກິນເອງ. ແມ່ນ. ລູກເຕົ້າບໍ່ເບິ່ງບໍ່ແຍງ. ຂ້ອຍກໍເລີຍຕັດສິນໃຈຄິດວ່າ ໂອ້ຍ ແບບນີ້ຫັ້ນຢູ່ນຳກັນບໍ່ໄດ້. ມີຜົວກໍປານວ່າບໍ່ມີຜົວ ທັງໆທີ່ເຮົາຢາກໄດ້ມີຜົວ ເຮົາກໍຢາກເພິ່ງຜົວ ເຮົາຢາກອາໄສນຳຜົວ ເພາະວ່າເຮົາເປັນແມ່ຍິງ ມັນຄາລູກຄາເຕົ້າ. ກໍເລີຍປະກັນ ຫ່າງກັນ. ແມ່ນ ກໍເລີຍ ປະຫ່າງກັນ. ບັດນີ້ເຂົາກໍຍິນຍອມຢູ່ບໍ່ ຜົວເຈົ້າຫັ້ນ? ເຂົາຍອມປະຢູ່ບໍ່ແບບນັ້ນ? ປະຢູ່ບໍ່ ຍອມຢູ່ບໍ່? ປະ. ບັດນີ້ພວກເອື້ອຍປະກັນດົນແລ້ວບໍ່ ກັບ 2 ປີປາຍແລ້ວ. ກັບຜູ້ຢູ່ບ້ານນີ້ແຕ່ວ່າ. ແມ່ນ. 2 ປີ. ແຕ່ກ່ອນນີ້ພວກເອື້ອຍຢູ່ເທິງບໍ່ ຫຼືຢູ່ນີ້ເລີຍ? ຢູ່ເທິງ. ຢູ່ແຖວເຮືອນນ້ອງແກ້ວສີຫັ້ນບໍ່? ແມ່ນ. ເພາະວ່າຢູ່ຫັ້ນກໍຄັບແຄບ ແບບເຈົ້າຂອງດິນ ລູກເພິ່ນກໍຫຼາຍ. ເພິ່ນກໍຊິເຮັດເຮືອນແລ້ວເນາະ. ແມ່ນ. ບັດນີ້ນ້ອງສາລີກໍໄປຢູ່ບໍ່ໂຮງຮຽນແຕ່ລະມື້ອີ່ຫຍັງ? ບໍ່. ຊ່ວງນີ້ລາວບໍ່ໄດ້ໄປ. ວ່າຍາກກໍບໍ່ມີລົດ. ບໍ່ມີລົດ ກໍເລີຍບໍ່ໄດ້ໄປ. ລາວບໍ່ໄດ້ໄປໂຮງຮຽນ. ແມ່ນ. ໂດຍ. ບັດນີ້ຄູອາຈານຊິບໍ່ວ່າບໍ່ທາງນັ້ນ? ກໍວ່າ ບໍ່ຮູ້ກໍຕາມເຄີຍອາຈານວ່າ ແຕ່ວ່າເຂົາກໍຕອບວ່າບໍ່ມີລົດ. ອາຈານລາວກໍ ບາງທີກໍຄາວຽກ. ອໍ ເຂົ້າໃຈ ແຕ່ວ່າອາຈານກໍຮ້າຍຢູ່ ບໍ່ໄປ. ເດັກກຳພ້າໜ້າຄຳພອຍມີລົດ ອາໄສນຳເຂົາ. ມັນຍາກເນາະ ໄກເຕີບເດ້ພີ່ນ້ອງເອີຍ ແຕ່ອັນນີ້ ແຕ່ບ້ານນ້ອງສາລີໄປຫາໂຮງຮຽນປະມານ 5 ຫຼັກພຸ້ນເດ້ ບໍ່ແມ່ນນ້ອຍໆເດ້ 5 ຫຼັກພຸ້ນເດ້ 5 ກິໂລພຸ້ນ ພຸ້ນ ຢູ່ດອນຊາພຸ້ນບໍ່? ໂດຍ. ໄປຮຽນ ທຳອິດເຂົາຄິດວ່າຢູ່ນີ້ແຫຼະຈະຮຽນນີ້ ບໍ່ແມ່ນເນາະ? ບໍ່. ອໍ ຢູ່ນີ້ຈົບ ມ.2. ອໍ ມ.3 ບໍ່ມີບໍ່ຢູ່ນີ້? ບໍ່. ມັນມີຮອດແຕ່ ມ.2 ບໍ່? ໂດຍ. ຢູ່ບ້ານເພິ່ນມີແຕ່ຮຽນຮອດ ມ.2 ແລ້ວເພິ່ນໄປຮຽນຕ່າງບ້ານອີກບັດນີ້ ຈາກບ້ານເພິ່ນໄປນີ້ປະມານ 5 ກິໂລ ຫຼືວ່າ 5 ຫຼັກພີ່ນ້ອງເອີຍ ໄປຫາບ້ານດອນຊາ ໝ່ອງທີ່ເຮົາຖ່າຍຫັ້ນ ໝ່ອງນັ້ນແຫຼະ ໝ່ອງໂຮງຮຽນ ໝ່ອງທີ່ວ່າເຮົາຫຼົບຝົນ. ບາດນີ້ພີ່ນ້ອງເອີຍ ມາຖ່າຍ ຫຼໍ່ ຫຼໍ່ເກີນ. ບັດນີ້ນ້ອງຄິດຊິອອກບໍ່ ຫຼືວ່າບໍ່ອອກໂຮງຮຽນ? ເຮົາຖາມຕົງໄດ້ນີ້. ກະຄິດໄປຄິດມາຍາກ ບໍ່ມີລົດ ບາງທີກໍໄດ້ໄປ ບາງທີກໍບໍ່ ເລີຍວ່າບໍ່ຢາກຮຽນເລີຍ ນັ້ນຄວາມຄິດ. ຍາກ ບັດຂ້ອຍໄປຖ້າ ບາງທີບໍ່ໄດ້ໄປ ເມື່ອ ບາງທີໄປ. ແຕ່ນ້ອງຢາກ ແບບວ່າຢາກຮຽນຢູ່ ແຕ່ວ່າບໍ່ມີລົດມີລາງເນາະ. ໂດຍ. ມັນຍາກໝ່ອງການເດີນທາງນີ້ພີ່ນ້ອງເອີຍ ເພາະວ່າໄກເຕີບເດ້ໂຮງຮຽນລາວ ໄປຫາໂຮງຮຽນອັນນັ້ນພຸ້ນ ໂຮງຮຽນທົ່ງຫວາຍ ບໍ່ແມ່ນ ໂຮງຮຽນ ດອນຊາ ດອນຊາ. ບັດນີ້ຖ້ານ້ອງໄດ້ໄປໂຮງຮຽນເນາະ ກໍກິນເຂົ້າຢູ່ໂຮງຮຽນບໍ່ ຫຼືວ່າມານຳເຂົາ? ມາ ເມືອອີກ. ອໍ ມາກິນຢູ່ເຮືອນ. ຕອນທ່ຽງກໍມາ. ໂດຍ. ບັດແລງໆ ຄັນໝູ່ບໍ່ມາເອົາກໍບໍ່ໄດ້ໄປ. ໂອ້ ຖ້າວ່າຕອນແລງ ຄາບແລງ ຖ້າວ່າໝູ່ບໍ່ມາຮັບກໍບໍ່ໄດ້ໄປໂຮງຮຽນ. ໂດຍ. ກໍຂາດອີກພີ່ນ້ອງເອີຍ ລາວຍັງຮຽນ ມ.3 ພີ່ນ້ອງ ລາວຮຽນ ມ.3 ຢູ່ບ້ານດອນຊາເນາະ. ໂດຍ. ແບບນີ້ມັນຍາກ ຕົວໝ່ອງຊິໄປໂຮງຮຽນນີ້ ມັນຍາກໝ່ອງນັ້ນ ຖ້າມີລົດ ລາວກໍຊິໄປໂຮງຮຽນ ລາວກໍຊິຮຽນຕໍ່ ຍັງອີກຈັກປີ 3 ບໍ່ ຫຼື 4? ມ.3 ແລ້ວ ມ.4 ມ.5 ມ.6 ມ.7 ຍັງອີກ 4 ປີ. ໂດຍ. ຍັງອີກ 4 ປີກໍຈົບແຫຼະ. ຢູ່ດອນຊາຮອດ ມ.7 ເລີຍບໍ່? ໂດຍ. ອໍ ຢູ່ດອນຊາມັນມີຮອດ ມ.7 ເລີຍຢູ່ຫັ້ນ ຄິດວ່າບໍ່ມີ ແຕ່ບໍ່ມີພຸ້ນແຫຼະ ໄປຮຽນທ່າແຕງພຸ້ນ ແຮ່ງໄກຕື່ມອີກບາດນີ້ ແມ່ນ 20 ກວ່າຫຼັກພຸ້ນບໍ່? ບໍ່ຮູ້ຄືກັນ. ປະມານນັ້ນແຫຼະ ເພາະວ່າຮອດອັນກະ ຮອດໃສ ຮອດບ້ານໂກ່ງກະ 14 ຫຼັກແຫຼະ 14 15 ຫຼັກແຫຼະ. ແຕ່ບ້ານໂກ່ງໄປລົງລຸ່ມຫັ້ນ ຫາໂຮງຮຽນພຸ້ນເດ້ ໄກເຕີບ. ມາ ບາດນີ້ຊິໄດ້ເດີນທາງກັບເດ້ບາດນີ້ ນີ້ ໂດຍ ຊິກັບກ່ອນໃນຄ່ຳມືດຕື້ໆແລ້ວນະ. ໂອ້ຍ ຈັກອ້າຍຕູນຈັກໄປຢູ່ໃສລະບາດນີ້. ອັນນີ້ 19 ເປີເຊັນ ແບດ. ໂອ້ຍ ອ້າຍຕູນຢູ່ເທິງບໍ່? ໂດຍ. ໄດ້ກະໄດ້ ຢູ່ເທິງໝົດ. ໂດຍ ຢູ່ເຮືອນນອນຫາ ນອນຢູ່. ນີ້ຊິໄປກ່ອນເດ້ບາດນີ້. ໂດຍ ໂດຍ ແລ້ວເຈີກັນໃໝ່ມື້ອື່ນພຸ້ນແຫຼະ. ໂດຍ ໂດຍ ສະບາຍດີ. ໂດຍ ໂອ້ ແມ່ນຜູ້ບ່າວບໍ່ນີ້? ໝູ່ກັນເນາະ. ໂດຍ ໄປ ກັບມາ. ໂອ້ຍ ພີ້ໝ່ອງນີ້ແຫຼະຕ່ຳສຸດນີ້ ນີ້ ຕ່ຳແຮງໝ່ອງ ພີ່ນ້ອງເອີຍ. ໂອ້ ໂອ້ ອົບ ອົບ ປະ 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 ເນາະ ແບັດເຮົາກະຊິເບິດ ແບັດໂທລະສັບກະເບິດແລ້ວ ແບັດໂທລະສັບອັນ ຍັງແຕ່ກ້ອງ ກ້ອງກະຍັງເຫຼືອແຕ່ອັນດຽວນີ້ແຫຼະ. ອຶບ ອຶບ ປະ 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 ປີ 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 ນີ້ ນີ້ ພີ່ນ້ອງເອີຍ ບໍ່ທຳມະດາເດ້ ມືດຕື້ໆແລ້ວ. ໂອ້ຍ ບໍ່ໄຫວ ບໍ່ໄຫວ ຢ້ານ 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 ມີແຕ່ວ່າເດີນທາງກັບເນາະ ພີ່ນ້ອງເນາະ ບໍ່ໄຫວເດ້ແບບນີ້. ຖ້າຕູນເມືອກ່ອນນີ້ ພໍດີບ່າວບຸນເລີຍ ຖ້າລາວເມືອກ່ອນເຮົານີ້. ນີ້ແຫຼະທາງໄປ ເສັ້ນທາງແຄບເກີນ ໝ່ອງນີ້ນີ້ ໝ່ອງອັນນີ້ນີ້ ມາ. ໂອ້ຍ ຄລິບນີ້ກະບ່າວໂກ້ກະຊິຈົບໄວ້ພຽງເທົ່ານີ້ເນາະ ພີ່ນ້ອງເນາະ. ກະຢ່າລືມຝາກກົດໄລກົດຕິດຕາມ ເພື່ອເປັນກຳລັງໃຈໃຫ້ບ່າວໂກ້ແດ່ເດີ ພໍ່ແມ່ພີ່ນ້ອງເອີຍ. ສຳລັບຄລິບນີ້ຂໍກ່າວຄຳວ່າສະບາຍດີພີ່ນ້ອງເອີຍ ແລ້ວເຈີກັນ EP ຕໍ່ໄປເນາະ. ສຳລັບຄລິບນີ້ຂໍກ່າວຄຳວ່າສະບາຍດີ ແລ້ວເຈີກັນ EP ຕໍ່ໄປ ໄປ.